ຕັ້ງແຕ່ຄາວອ້ອມຮົ້ວ ແຕ່ບໍ່ທັນເຮັດກຳແພງ ແຕ່ປີສອງປີແລ້ວພີ່ນ້ອງ ມັນດອກ ແລ້ວມັນກໍຜ່ອຍແບບນີ້ ແສນປາຍ 129,000 ເຖິງຄ່າຝາກກໍ 140 ປາຍພັນ ກໍຕົກເປັນເງິນບາດກໍປະມານ 200-300 ເດ້ພີ່ນ້ອງ. ຄັນມີແຕ່ອັນນີ້ກໍບໍ່ໄດ້ເສຍຄ່າຝາກ ປະມານ 200 ປາຍນ້ອຍໆ. ສະບາຍດີ ສະບາຍດີ. ເພິ່ນໄປໂຮງຮຽນພີ່ນ້ອງ ໜ້າກໍໃສກວ່າເກົ່າ ແຕ່ວ່າມັນຊິທົນກວ່າໂຕນັ້ນນີ້ ມັນເປັນເສັ້ນເຊືອກຜຽກນີ້. ຂັ້ນໄກ່ໄວ້ແລ້ວກໍຊິປູກຜັກຄືນໃໝ່ອີກພີ່ນ້ອງເອີຍ. ພວກໝາກບວບນີ້ກຳລັງງາມ ເປັນດອກເປັນໝາກເລີຍໄດ໋ພີ່ນ້ອງ. ໂດຍ ກາບສະບາຍດີເດີພີ່ນ້ອງ ຕອນແລງໆ ພີ່ນ້ອງເອີຍ ເຂົ້າມາເຮືອນແລ້ວພີ່ນ້ອງ. ພໍດີວ່າມື້ນີ້ສາວແຫຼມນ້ອຍສັ່ງເຄື່ອງມາ ມາແກະເບິ່ງນຳກັນພີ່ນ້ອງ. ມັນເປັນອັນຕາໜ່າງພີ່ນ້ອງ ຕາໜ່າງຊິມາອ້ອມໜານຜັກ. ຖ້າມີໄມ້ ສາວແຫຼມນ້ອຍກໍວ່າຢາກອັນສານເອົາເປັນຕາໝາກກອກຫັ້ນແຫຼະພີ່ນ້ອງ. ເຄີຍສານຢູ່ບ້ານ ພໍ່ແມ່ພາສານຢູ່ບ້ານອ້ອມໜານຜັກນະພີ່ນ້ອງ ແຕ່ບໍ່ມີໄມ້ພີ່ນ້ອງເອີຍ. ຫາໄມ້ອັນໄຜ່ບ້ານ ຫຼືວ່າໄມ້ສັງຄຳ ໄມ້ເຫຼືອງໆ ນັ້ນກໍບໍ່ມີ ມັນຢູ່ໃນປ່າເລິກພຸ້ນ. ກໍເລີຍວ່າສັ່ງເອົາອັນນີ້ມາ. ໂຕນີ້ນະ ເຄີຍອ້ອມແລ້ວມັນເກົ່າແລ້ວ ຕັ້ງແຕ່ຄາວອ້ອມຮົ້ວ ແຕ່ບໍ່ທັນເຮັດກຳແພງ ແຕ່ປີສອງປີແລ້ວພີ່ນ້ອງ ມັນດອກແລ້ວມັນກໍຜ່ອຍແບບນີ້. ມັນຜ່ອຍງ່າຍ ໂຕນີ້ມັນຖືກແດດ ຖືກກະຂາດງ່າຍໆ. ອ້ອມຄອກໄກ່ນີ້ກໍຄືກັນ ຄາວດຽວ ແຕ່ກໍອ້ອມຊຳຊາໄວ້ ເພາະອາໄສວ່າມັນລາຄາບໍ່ແພງ ແລ້ວກໍຊື້ມາອ້ອມໄວ້ ກໍແມ່ນຢູ່ ມັນຂາດໄວ ແຕ່ກໍເຮັດແນວໃດຊະພີ່ນ້ອງ ຕາມຮອດ ຮອດຍາມໄດ້ໃໝ່. ຄັນຊິຖ້າລ້ຽງຕອນອັນມັນມີຄົບເບິດກໍຖ້າບໍ່ໄດ້. ຄັນຢາກລ້ຽງ ອາໄສວ່າລ້ຽງແລ້ວໃຫ້ມັນໃຫຍ່ໄປນຳ ເພື່ອເຮົາໄດ້ແນວຂັງແໜ້ນໜາຖາວອນກໍໄດ້. ໄກ່ກໍມັນກໍອອກມາຫຼາຍມື້ແລ້ວພີ່ນ້ອງ ມັນອອກແຕ່ຄອກມາແລ້ວກໍເຂົ້າໜານຜັກ ຜັກກໍປູກໄວ້ນະ ປູກຜັກອັນນັ້ນເອົາມາແຕ່ເຮືອນແມ່ຈ່ອຍ ຜັກໄປສັກເຂົາເອີ້ນໃບບົວບົກນະພີ່ນ້ອງ ຜັກນອກນະ ກະມັນເຂ່ຍເບິດ ຍັງຄືນແຕ່ໂຕຜັກເອົາມາແຕ່ນຳເອື້ອຍຕຸກນະ ຄືນໂຕນັ້ນ ແຕ່ຍັງເຂ່ຍຢູ່. ເລີຍສັ່ງເອົາໂຕນີ້ລະ ບໍ່ແພງປານໃດພີ່ນ້ອງ ເອົາມາແຕ່ອ້ອມໜານຜັກ ຈັກຊິ ເພິ່ນວ່າຍາວ 18 ແມັດ ຈັກຊິຮອບຫຼືບໍ່. ມັນເປັນຕາໜ່າງເຊືອກໂຕນີ້ນະ ເຊືອກທີ່ເຂົາເອົາເຮັດຂ່າວມອງຫັ້ນນະພີ່ນ້ອງ ເປັນເຊືອກຜຽກນະ ເຊືອກຜຽກ ເສັ້ນໃຫຍ່ແດ່. ມັນກະຊິທົນກວ່າໂຕນີ້ ໂຕນີ້ມັນເສັ້ນນ້ອຍໆ ແລ້ວກະເຂົາເຮັດມັນເປັນລາຍອັນລາຍເສັ້ນເຂົ້າກັນ ແຕ່ກະມັນກະບໍ່ທົນ. ໂຕນີ້ນະຊິໄຄກວ່າ ເບິ່ງ ເຫັນໃນເຮືອນແມ່ເຖົ້າມະ ອັນລາວເວົ້າ ເຂົາອັນ ຂອງອັນນັ້ນເຂົາເກັບມາ ມັນເຫ່ຍໃນຫົນທາງ ອັນມັນຫັກອັນສັ້ນໆດອກ ໄປຈັບເບິ່ງ ເອີ ມັນໜາຄັກ. ຫຼານເພິ່ນເກັບມາ ມັນເຫ່ຍໃນຫົນທາງ ອັນບໍ່ໄດ້ຍາວດອກ ລະອ້ອມກົກໝາກມ່ວງໄວ້ຢູ່ ເຫັນມັນໜາຄັກ ກະເລີຍວ່າ ໂຕນີ້ຄືຊິທົນກວ່າ ເປັນເສັ້ນອັນນີ້ພີ່ນ້ອງ ເສັ້ນຄືຜຽກ ເສັ້ນຜຽກຫັ້ນແຫຼະວ່າແລ້ວກະ ນີ້ ກະຊິທົນກວ່າຫັ້ນແຫຼະພີ່ນ້ອງເອີຍ ທົນກວ່າໂຕທີ່ເຮົາອັນໃຊ້ໂຕນີ້ ແຕ່ມັນສັ້ນ ແສນປາຍ 129,000 ເຖິງຄ່າຝາກກະ 140 ປາຍພັນ ກະຕົກເປັນເງິນບາດກະປະມານ 200-300 ເດ້ພີ່ນ້ອງ. ຄັນມີແຕ່ອັນນີ້ກະບໍ່ໄດ້ເສຍຄ່າຝາກ ປະມານ 200 ປາຍນ້ອຍໆ. ມາແຕ່ນອກແລ້ວ ພໍດີອ້າຍທ່ຽວເລີກໂຮງຮຽນແລ້ວກະເຂົ້າມາ. ນີ້ມັນເປັນແນວນີ້ພີ່ນ້ອງ ເດ້ ເພິ່ນວ່າສູງ 2 ແມັດໄດ້ບໍ່ 2 ແມັດ ແລ້ວເພິ່ນແຖມຜຽກມາໃຫ້ນຳ ຜຽກໃສ່ອັນຂ່າວມັນ. ວ່າຊິເອົາໄມ້ສານເອົາ ກໍບໍ່ມີໄມ້ພີ່ນ້ອງເອີຍ ປະໄວ້ເທົ່າໃດໄກ່ແຮງເຂ່ຍ ໂອ້ຍ ວ່າບໍ່ໄດ້ ຕັດສິນໃຈຊື້ມາໃສ່ຊະກ່ອນ. ໄກ່ນະປ່ອຍອອກເລີຍພີ່ນ້ອງ ມັນກໍແລ່ນຫຼິ້ນກິນເຫຍື່ອແຖວເດີ່ນໝູ່ນີ້ ມັນອອກນອກຮົ້ວກະ ມັນໄປແລ້ວມັນກໍມາ ແຕ່ວ່າມັນກໍບໍ່ໄດ້ໄປໄກ ສ່ວນຫຼາຍມັນຢູ່ແຕ່ໃນຮົ້ວນີ້ແຫຼະ ຢູ່ແຕ່ໃນຮົ້ວນີ້ ແລ້ວກໍກິນແຕ່ແນວສວນນີ້. ມັນຊິອອກມາກໍຢ່າມັນພີ່ນ້ອງ ຂໍແຕ່ມັນຢ່າເຂ່ຍຜັກ ແລະຕັນໄວ້ແຕ່ໃນສວນຜັກແລ້ວພໍ. ມີຜຽກມາໃຫ້ນຳ ແຕ່ເຂົາໃຫ້ອັນດຽວ ຜຽກປົກກະຕິມັນກະ ສອງພຸ້ນແຫຼະພີ່ນ້ອງ ທັງລຸ່ມທັງເທິງ. ອັນນີ້ເພິ່ນໃຫ້ມາອັນດຽວ. ຍ່າງມາສະບາຍດີກ່ອນນັກຮຽນນະ. ພີ້ ພີ້ ກ້ອງແມ່ຢູ່ພີ້ ມາພີ້. ສະບາຍດີ. ພີ້ ຍັງບໍ່ທັນຮອດ. ເຮ ນີ້ ອ່ະ ສະບາຍດີ. ສະບາຍດີ. ເພິ່ນໄປໂຮງຮຽນພີ່ນ້ອງ ໜ້າກະໃສກວ່າເກົ່າ ເພາະວ່າໄປນຳແມ່ແລະ ລຸຍແດດລຸຍຝົນ ແຂ່ງແດດແຂ່ງໜາ ຢູ່ເຮືອນເຮັດວຽກກະແຂ່ງນຳ ລາວບໍ່ໃຫ້ຫຼິ້ນກະຫຼິ້ນ ແຕ່ໄລ່ໄຂ່ຍ້ອຍໄປເຕົາຖ່ານ ມື້ໃດກະຢາກຫຼິ້ນ. ເອົ້າ ເດ້ພີ່ນ້ອງ ມັນເປັນຈັ່ງຊີ້ ເຮົາຕ້ອງເອົາເຊືອກຜຽກໃສ່ກ່ອນພີ່ນ້ອງເອີຍ. ລອງເບິ່ງ ວ່າໃສ່ແນວໃດ ເຮົາກະສອດໄປນີ້ແຫຼະ. ໃສ່ມາ ດີໃສ່ມາ. ເອີ ດີໃສ່ມາ ດີໃສ່ມາ. ເອົາຜຽກໃສ່ກ່ອນພີ່ນ້ອງ ບາດນີ້ ກຳລັງເໜັ່ງພີ່ນ້ອງເອີຍ ບໍ່ຮອບຊ້ຳ. ຄືວ່າຂາວຂາຍ ຄືວ່າ 18 ເມັດ ບາດມາເໜັ່ງກໍບໍ່ໄດ້ຮອດ ແຕ່ວ່າມັນຊິທົນກວ່າໂຕນັ້ນນີ້ ມັນເປັນເສັ້ນເຊືອກຜຽກນີ້ ເປັນເຊືອກຜຽກ ເໜັ່ງອ້ອມໄປນີ້ ໄກ່ສະ ເບິ່ງແດ່ ຂີ້ເຫຍື້ອຂີ້ຫຍຸ້ແຖວນັ້ນ ໄກ່ມັນສະອອກເບິດແຖວເຫງົ້າໄມ້ ມັນອອກມາແລ້ວກະຫາຢູ່ຫາກິນຫັ້ນແຫຼະພີ່ນ້ອງ ມັນກະສະພວກມັນ ໄກ່ກະໄດ້. ອັນນີ້ມາເໜັ່ງຜຽກໄວ້ນີ້ ແຕ່ທາງລຸ່ມນີ້ບໍ່ທັນຈິກ ຫາຕະປູມາຕອກທາງລຸ່ມ ຫຼືວ່າຫາຂີ້ດິນຖົມ ໄຄແນ່ ມັນຊິທົນຢູ່ໂຕນີ້. ຂັ້ນໄກ່ໄວ້ແລ້ວກໍຊິປູກຜັກຂຶ້ນໃໝ່ອີກພີ່ນ້ອງເອີຍ. ພວກໝາກບວບນີ້ກຳລັງງາມ ເປັນດອກເປັນໝາກເລີຍໄດ໋ພີ່ນ້ອງ. ເກັບກິນຍອດມັນຢູ່ ມື້ນີ້ກໍເກັບຍອດມັນ ເກັບແລ້ວມັນປົ່ງ ເກັບແລ້ວມັນກໍປົ່ງອອກມາທາງຂ້າງພີ່ນ້ອງ. ທາງລຸ່ມມັນຄືກັນ ເຄືອທີ່ຕັດແຕ່ງນີ້ ຈັກໜ້ອຍກໍປົ່ງໃຫ້ກິນອີກ ປົ່ງຕະຫຼອດຢູ່. ເໜັ່ງຜຽກອ້ອມໜານຜັກກ່ອນພີ່ນ້ອງ ແຕ່ບໍ່ອ້ອມຊ້ຳ ກໍຊິເຮັດຮົ້ວຕື່ມເອົາ ທາງນັ້ນມັນຍັງບໍ່ກວ້າງປານໃດ. ມາທາງພີ້ ຊິເຮັດຮົ້ວອ້ອມຕື່ມເອົາ ເໜັ່ງໄປໄດ້ແຕ່ຮອດນີ້ ເຮັດຮົ້ວອ້ອມຕື່ມເອົາ ຂ້າງຕາໜ່າງ. ບັນຍາກາດຕອນແລງແຫຼະພີ່ນ້ອງເອີຍ ຂັງເອົາແຕ່ສວນຜັກນີ້ແຫຼະ ໄກ່ມັນຢາກອອກມາກະຢ່າງ ຖ້າຂັງຜັກແຫຼະພີ່ນ້ອງ ໃຫ້ມັນຫາຢູ່ຫາກິນ ມັນຈັ່ງຕຸ້ຍພີ່ນ້ອງເອີຍ. ໄກ່ນະ ເຮົາຂັງຫຼາຍມັນກະຈ່ອຍ ໃຫ້ມັນຫາຢູ່ຫາກິນໄປນຳ ມື້ຂັງກະຂັງຫັ້ນນະພີ່ນ້ອງ. ຄອກໄກ່ກະຄືກັນ ວ່າແລ້ວຈັ່ງຊິຫາແນວຂັງອີກ ມັນກະລຸຄືກັນ. ໜ້າງມັນເພໄວ ຊື້ມາໂຕນັ້ນມັນບໍ່ທົນ ທີ່ວ່າບໍ່ຄືໂຕນີ້ ຄືຊິທົນແດ່. ແລງມາແລ້ວພີ່ນ້ອງ ອ້າຍເທວກັບພໍ່ເພິ່ນເກືອໄກ່ ເກືອໄກ່ແລ້ວເລີຍ. ເລັມນ້ອຍກໍເຮັດວຽກໂຕນີ້ອ້ອມໜານຜັກ ປ້າຜູ້ ໄກ່ສະພີ່ນ້ອງ ແຕ່ວ່າຜັກຕົວເອົານຳເອື້ອຍຕຸກນະຄືນເບິດແລ້ວ ຍັງຊິບົວລະບັດໃໝ່ຢູ່. ບໍ່ໄດ້ ບໍ່ໄດ້ນະນີ້ພີ່ນ້ອງ ມີໄກ່ກໍລົດຍາກໄປ ແຕ່ກໍດີໃຈມັນອອກມາກິນ ມັນແປນພີ່ນ້ອງເອີຍ ມັນຂວັດ ມັນເຂີ່ຍແຖວນີ້ບໍ່ໄດ້ຫຍັງ ໄກ່ກໍຊິຕຸ້ຍຂຶ້ນກວ່າເກົ່າ. ດີ ເພິ່ນພັກວຽກກາງເວັນ ບໍ່ນອນອ້າຍເທວ ວ່າເທວໜຶ້ງເຂົ້າ ໃຫ້ພໍ່ອ້າຍເທວໜຶ້ງເຂົ້າເຮັດກິນ ສາວເລັມນ້ອຍກໍເລີຍເຮັດວຽກໂຕນີ້ກ່ອນ ເຮັດວຽກຢູ່ເຮືອນນັ້ນແຫຼະພີ່ນ້ອງ. ຕອນແລງໆມາ ຄັນບໍ່ຂັງນີ້ບໍ່ໄດ້ພີ່ນ້ອງເອີຍ ໄກ່ເຂົ້າ ຄັນຊິຂັງໄກ່ຫຼາຍກໍຢາກໃຫ້ມັນອອກມາຫາກິນນຳແດ່ ເຄື່ອງອັນນັ້ນອັນນີ້ເຫ່ຍຕີນເຫ່ຍມື ເພື່ອໃຫ້ມັນກິນ. ກອງຂີ້ເຫຍື້ອກໍມັນຂວັດເບິ່ງແດ່ນີ້ ຊິຂວາດໃໝ່ ຂີ້ຈູດ ທຳອິດປະໄວ້ໃຫ້ຫຍ້າມັນເປື່ອຍມັນເນົ່າ ບໍ່ໄດ້ສຸດຊ້ຳພີ່ນ້ອງເອີຍ. ຊິຫາໝາກຂັ້ນຕໍ່ມາອີກ ຊິຫາໄມ້ເອົາບັດນີ້ ຫາໄມ້ສັງໄພນຳປ່າມື້ນີ້ແຫຼະມາສານເອົາຕໍ່ໃສ່ກັນ. ບັນຍາກາດຕອນແລງມືດຂະໜາດພີ່ນ້ອງ ກ້ອງສາວເລັມນ້ອຍເລັ່ງແສງຂຶ້ນເທົ່າໃດກໍບໍ່ແຈ້ງ. ນ້ອງໄຜ່ກັບນ້ອງຊາຍເພິ່ນມາແວ່ຕອນແລງໆ ສາວເລັມນ້ອຍກຳລັງເຮັດອັນຂັງໜານຜັກ ແຕ່ບໍ່ໄດ້ອ້ອມພີ່ນ້ອງ ຊື້ມາກໍ່ໜຶ່ງມັນກໍ່ບໍ່ໃຫຍ່ ບໍ່ອ້ອມຊ້ຳ ກໍເລີຍວ່າເອົາໄວ້ມື້ໜ້າພຸ້ນແຫຼະ. ມັນຍັງໜ້ອຍໜຶ່ງກໍຢ່າມັນພີ່ນ້ອງ ຫາຕັດໄມ້ສັງໄພມາສານກະແຕະກະຕາດແອ້ມເອົາຫັ້ນແຫຼະພີ່ນ້ອງເອີຍ. ຍັງຊິຊື້ອີກກະຢ່າແຫຼະ ກໍເລີຍຊິສານເອົາໃຫ້ມັນອ້ອມ ພໍບໍ່ໃຫ້ໄກ່ເຂົ້າ ແລ້ວກໍປ່ອຍໄກ່ໃຫ້ມັນຫາຢູ່ຫາກິນນຳແດ່ກາງເວັນຫັ້ນແຫຼະພີ່ນ້ອງ. ໂອ້ ນ້ອງໄຜ່ກັບນ້ອງຊາຍກໍມາ ຜູ້ມາທ່ຽວ. ສະບາຍດີເດີພີ່ນ້ອງເດີ ສະບາຍດີ ບໍ່ເຫັນໜ້າ. ປ້າ ຄືມືດແທ້ນີ້ ງາມເນາະ ເລັ່ງຂຶ້ນກໍບໍ່ໄດ້ແຈ້ງຫາ. ສະບາຍດີ ເຮົາເປັນຄົນດຳ ຍັງຫົວໄດ້ບໍ່ໄດ້ ແຈ່ ໃນຄູວ່າແນວໃດເກາະ ໃນຄູວ່າແນວໃດ ບອກປ້າລຸງ. ແມ່ຄູເວົ້າໝາກຫຸ່ງ ແມ່ຄູເວົ້າກັບເຖົ້າໝາກຫຸ່ງມາຕຳແດ່ເດີ. ເອົ້າ ແມ່ນບໍ່? ແມ່ນບໍ່? ບໍ່ແມ່ນເວົ້າເອງບໍ່? ແມ່ນ ແມ່ຄູເວົ້າອີ່ຫຼີ ຮຽນບໍ່ຈັກ. ເອີ ເພິ່ນກໍຈັກເວົ້າແມ່ນ ພີ່ນ້ອງ ຢ້ານເພິ່ນເວົ້າຢູ່ໂຮງຮຽນ ແລ້ວແມ່ຄູບອກວ່າມາຕຳແດ່ເດີຫັ້ນນະ. ປາດຕາດ ໂອ້ຍ ມືດຄຶ້ມແທ້ໆ ປ້າດ ເບິ່ງໃສ່ກ້ອງຫຼັງ ລອງເບິ່ງກ່ອນ. ມາທາງຫຼັງແລ້ວມັນກໍມືດຄືເກົ່າ ພີ່ນ້ອງເອີຍ. ມັນເປັນນຳກ້ອງນີ້ແຫຼະ ຂ້າງລານຜັກກຳລັງຊິແລ້ວ ແລ້ວນີ້ກໍຊິແປງຄືນໃໝ່ແຫຼະ ພີ່ນ້ອງເອີຍ. ບໍ່ໄຫວ ບໍ່ໄຫວ ແບບນີ້ໄກ່ອອກມາອາລະວາດ. ເບິ່ງແດ່ແຖວນີ້ ສາວເຫຼັ້ມນ້ອຍເຮັດແປນເບິດແລ້ວກໍມາຂວັດອອກເບິດ ມັນມາຫາກິນ ມັນມາຫາຢູ່ຫາກິນ. ໄກ່ຫັ້ນແຫຼະເຮັດ ຂ້ອຍໂຄມມ້ຽນໃຫ້ມັນອັນນັ້ນ ໃຫ້ມັນເປື່ອຍເປັນດິນ ກໍເລີຍວ່າໄກ່ມາສະ ໄກ່ສະຂີ້ເຫຍື້ອເບິດ ພີ່ນ້ອງເອີຍ. ຫາກມັນກໍ ມັນອ້ວນໄດ໋ ຄັນມັນໄດ້ອອກມາຫາກິນແນວນີ້ຕາມໃຈມັນ. ທຽວຫຼິ້ນກະຕ່າ ເອົາໄປມັນຊິຫັກນະ ແຕກແລ້ວເນາະ. ຢ່າຫຼິ້ນທຽວ ມັນຊິແຕກ. ທາງພໍ່ອ້າຍທຽວໜຶ້ງເຂົ້າ ພີ່ນ້ອງເອີຍ. ກ້ອງກໍມົວມົວ ຄ່ຳມາແລ້ວກໍໄດ້ ໜຶ້ງເຂົ້າແລງ. ອຸຄະລຸກຢູ່ພໍ່ຄົວນີ້ ຈູໄຟແຮງແລ້ວເດ້. ໝາກກ້ວຍນະ ກິນນຳແມ່ ກິນນຳແມ່. ພໍ່ເພິ່ນຈີ່ໝາກກ້ວຍໃຫ້ກິນ ໄປກິນໂຕຢູ່ພຸ້ນ ຢູ່ຖ້ວຍພຸ້ນ ໄວໆ. ເຈົ້າເຮັດຫຍັງນັ້ນນະ? ເຈົ້າກະແຈ່ວໃສ່ປາດຸກຫັ້ນເດ້. ຊິແຈ່ວຕ່າງ ແຈ່ວຕ່າງຫາກ. ແຈ່ວປາດຸກ. ຂໍໃຫ້ທຽວເພິ່ນເຮັດກິນມື້ນີ້ ພີ່ນ້ອງ ໜຶ້ງເຂົ້າ ໜຶ້ງເຂົ້າແລ້ວກະຫຼາຍໝາກຢູ່ແລ້ວ ເຈົ້າບໍ່ໄດ້ເກັບເອົາບໍ່? ໝາກໃຫຍ່ນະບໍ່? ເຄືອນ້ອຍເຈົ້າຄືບໍ່ເອົາຊະ? ເຄືອນ້ອຍກໍຫຼາຍຢູ່ເດ້ ຄືເຫັນຢູ່. ເພິ່ນເຜົາໝາກເຂືອເລີຍພີ່ນ້ອງ. ຂໍໃຫ້ທຽວເຮັດຢູ່ເຮັດກິນນຳເພິ່ນເປັນເບິດພີ່ນ້ອງເອີຍ. ລາບກ້ອຍຊອຍແຊ່ເປັນ ປົ່ນແຈ່ວອີ່ຫຍັງກໍເປັນເບິດຄູ່ອັນຢູ່ພີ່ນ້ອງເອີຍ. ເພິ່ນເຄີຍເຮັດຕັ້ງແຕ່ຢູ່ນຳພໍ່ນຳແມ່ຢູ່ບ້ານ ເຄີຍເຮັດແຕ່ນ້ອຍ ເພິ່ນກໍເປັນເບິດຄູ່ອັນ. ບໍ່ໝາກກ້ວຍນະ ບໍ່ແລ້ວລູກ ເອົາໄວ້ກິນ. ກິນແລ້ວ ເຢັນແລ້ວ. ແຕ່ວ່າມື້ແລງເພິ່ນກໍໄປວຽກເພິ່ນ ທິດນີ້ຂຶ້ນກາງຄືນພີ່ນ້ອງເອີຍ. ກາງເວັນກໍໄປສົ່ງອ້າຍທຽວ ກໍຕອນແລງກໍສາວເຫຼັ້ມນ້ອຍກໍໄປຖ່າຍຄລິບທາງນອກ ກໍໄປຮັບອ້າຍທຽວເລີຍ ແລ້ວກໍມາ. ອອກໄປຫຍັງ? ຂຶ້ນກະທິດໜຶ່ງແລ້ວພີ່ນ້ອງເອີຍ. ອອກໄປຫຍັງ? ໜຶ້ງເຂົ້າຍາມແລງ. ຖົງຢາງພຸ້ນແຫຼະ ແຖວຖົງພີ້. ຊິໄປຂຸດເອົາເບ້ຍດອກໄມ້ນີ້ນະ. ເອີ ດອກກະດານງານະ. ເອົາ ດອກກະດານງານນະ ມັນໃຊ້ໄດ້ຕະຫຼອດປີ. ດອກອັນອື່ນນະ ບັດເປັນບາງຍາມ ດອກກໍບໍ່ໄດ້ບູຊົມບູຊາເລີຍ. ກົກກະດານງາຍອດມັນນີ້ໄດ້ຕະຫຼອດປີ. ໄປໂຄມເຈົ້າເດ້. ຢູ່ໃນເຮືອນບໍ່ແມ່? ເອົາໃຫ້ໄປ ເອົາໄປເອົາໂລດຢູ່ໂຕະພຸ້ນວ່າ ແຖວໂຕະ. ຄັນບໍ່ແຖວໂຕະກໍຫ້ອຍຢູ່ຫັ້ນແຫຼະ. ບ່າວເກັ່ງເພິ່ນຊິໄປຂຸດເອົາອັນເບ້ຍດອກໄມ້ມາປູກ. ທາງລາວເອີ້ນກົກກະດານງາພີ່ນ້ອງເອີຍ. ປູກໄວ້ບູຊົມບູຊາ. ມົວແທ້ໄດ໋ ກ້ອງກໍໄດ້. ເຮືອນຄົວນ້ອຍພີ່ນ້ອງ. ກາງຄືນກໍຢູ່ຈົນເດິກພຸ້ນແຫຼະ ມັນອັນ ມື້ໃດຮ້ອນໆແຮງຢູ່ເດິກ. ຄວັນໄຟ ມັນກໍເລີຍມົວນີ້. ຄວັນໄຟ ສັງກະສີກໍບໍ່ທັນເອົາມາໃສ່ຢູ່ພີ່ນ້ອງເອີຍ. ແລ້ວວຽກໂຕອື່ນພຸ້ນແຫຼະ ຍັງໄປຫັ້ນໄປນີ້ເລີຍລືມຊະ. ລາງເທື່ອກໍມີຢູ່ສັງກະສີໂຕສັ້ນ ກໍບໍ່ທັນເອົາຂຶ້ນໃສ່. ຂ້າງນີ້ຄືກັນ ອັນບໍ່ພໍໜ້ອຍໜຶ່ງ ຫຍ້ານີ້ກໍບໍ່ທັນເອົາຂຶ້ນໄປໃສ່ ເອົາສັງກະສີນ້ອຍຂຶ້ນໃສ່ພີ່ນ້ອງເອີຍ. ວ່າຊິເອົາຂຶ້ນມື້ໃດກໍມີແຕ່ໄປທາງນອກ. ສັງກະສີແຜ່ນນ້ອຍ ສົບໃສ່ ສົບໃສ່ ເພາະມັນບັງໄມ້ ບໍ່ໃຫ້ໄມ້ຖືກຝົນ ຢ້ານມັນດອກພີ່ນ້ອງ ແຈມັນນະ. ສັງກະສີກໍມີຢູ່ໂຕນ້ອຍໂຕສັ້ນ ແຕ່ພັດບໍ່ທັນໃສ່. ກ້ອງກໍຢາກມືດແດ່ພີ່ນ້ອງ ຖ່າຍບັນຍາກາດແລງໆໃຫ້ພີ່ນ້ອງເບິ່ງຢູ່ເຮືອນສາວເຫຼັ້ມນ້ອຍ. ເຄື່ອງຂອງອ້າຍທຽວກໍຢາຍຢູ່ພີ່ນ້ອງເອີຍ ເພິ່ນຫຼິ້ນແລ້ວເພິ່ນກໍຢາຍໄວ້ກະຕ່າເຄື່ອງກະຕ່າຫຍັງ. ຍາມແລງ ທາງນັ້ນກໍເຮືອນແມ່ເຖົ້າມະ ນ້ອງແຊວໆຢູ່. ເພິ່ນມີຫຼານນ້ອຍມາຢູ່ນຳດຽວນີ້ ນ້ອງນີນີ້ເພິ່ນເອົາມາລ້ຽງຢູ່ພີ້. ຫຼານເພິ່ນຜູ້ໄດ້ນຳຫຼັງໝູ່ນີ້ແຫຼະ. ຜູ້ໃດ ຊ່ວງປີກາຍນີ້ບໍ ຊ່ວງເຮັດນັ້ນ ຊ່ວງລາວເກັບກູ້ມັນຕອນນັ້ນ ຊ່ວງລາວຢູ່ລຸ່ມພຸ້ນແຫຼະ ເຫັນວ່າແມ່ເພິ່ນຖືພາ ແມ່ນ້ອງນາງຕອນນັ້ນ ແຕ່ວ່າໄດ້ມາ ດຽວນີ້ລາວເອົາມາລ້ຽງແລ້ວ ເພິ່ນໃຫຍ່ນີ້ແຫຼະ ຍ່າງຫຍັງໄດ້ເບິດເລີຍ ກຳລັງຮຽນເວົ້າ 8-9 ເດືອນນີ້ບໍ ຫຼືເທົ່າໃດແຫຼະ ແຕ່ກໍຮູ້ໄດ໋ພີ່ນ້ອງ ຈັກຄວາມຄືຫຍັງນີ້ ບໍ່ໄດ້ໄຫ້ເລີຍ ມາຢູ່ນຳຍ່າກໍໄດ້ ຢູ່ພີ້ ມາຢູ່ນຳເອື້ອຍເພິ່ນ ມີໝູ່ຫຼິ້ນແດ່ ຢູ່ນຳພໍ່ນຳແມ່ກໍ ພໍ່ແມ່ເພິ່ນກໍຄືວ່າແຫຼະ ຄົນເຂົາເຈົ້າຕິດຢາແຫຼະ ບໍ່ໄດ້ສົນເລີຍນະພີ່ນ້ອງເອີຍ ບໍ່ສົນນຳລູກເລີຍ ລາງເທື່ອກໍຢູ່ໃຜຢູ່ມັນ ນ້ອງນີ້ນີ້ກໍຫຼິ້ນຜູ້ດຽວ ມຸມຸມິມິຢູ່ຜູ້ດຽວ ແລະຊິເປັນຄົນບໍ່ເວົ້າບໍ່ປາກ ບໍ່ມີຜູ້ເວົ້ານຳຫັ້ນນະພີ່ນ້ອງ ລາວກໍເລີຍເອົາມາຢູ່ພີ້. ບັນຍາກາດຍາມແລງ ແຕ່ລຳນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບບຸນຂອບຄຸນຫຼາຍໆເບິດທຸກທ່ານ ທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ຄລິບມົວກໍຝາກເບິ່ງໃຫ້ແດ່ພີ່ນ້ອງເອີຍ ເພາະວ່າຊ່ວງນີ້ອາເທວໄປເຂົ້າໂຮງຮຽນກໍຫາເງິນຖ່າຍຄລິບ ພໍໄດ້ຄ່າເທີມອາເທວ ພໍໄດ້ຊື້ຢູ່ຊື້ກິນ. ມາທາງນີ້ແຮງມົວກອງກໍໄດ້ ອາເທວໄປກັບນ້າບ່າວເພິ່ນຜູ້ທາງໃນສວນ ຜູ້ໄປຂຸດເອົາກົກດອກໄມ້. ໂອ້ ທາງຄອກໄກ່ກໍຮຸ່ງ ແສງໄຟຮຸ່ງຢູ່ ໄຟໂຊລາເຊວຮຸ່ງ. ຍາມແລງແນວນີ້ກໍເຂົ້າຄອກເບິດແຫຼະພີ່ນ້ອງເອີຍ ຕອນເຊົ້າກໍອອກມານອກ. ສຳລັບຄລິບນີ້ກໍຊິຂໍຈົບຄລິບກ່ອນ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ກໍຊິລາໄປແລ້ວເດີພີ່ນ້ອງເດີ ສະບາຍດີ.